ສະບາຍດີ, ຍິນດີຕ້ອນຮັບທຸກໆທ່ານເຂົ້າສູ່ລາຍການຫ້ອງຮຽນຮູບເງົາ, ເຊິ່ງເປັນລາຍການທີ່ຈະມາເວົ້າກ່ຽວກັບພື້ນຖານການເຮັດຮູບເງົາງ່າຍໜ້ອຍດຽວ, ເຊິ່ງເປັນການຮ່ວມມືກັນລະຫວ່າງ ຫຼວງພະບາງຟິມເຟສຕິວອລ ຫຼືວ່າບຸນມະໂຫລານຮູບເງົາຫຼວງພະບາງ ແລະ ບໍລິສັດລາວນິວເວຟຊີເນມາ ຫຼືພາສາລາວ ລາວນິວເວຟຊີເນມາ ແລະ ຢູ່ກັນກັບແກ້ວຄຸງ. ຢ່າຄິດໄດ໋ວ່າແກ້ວຄຸງຊິເປັນຄົນສອນ. No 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 no. ຫຼືວ່າເປັນຫຍັງຕ້ອງມາຟັງແກ້ວຄຸງ. No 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 no. ແກ້ວຄຸງແມ່ນໃຜ? No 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 no. ເຮົາມີຜູ້ທີ່ວ່າມີປະສົບການດ້ານການກຳກັບມິວສິກວິດີໂອ, TVC ໂຄສະນາ, ຮູບເງົາປາຍທາງ, ລ່າສຸດເລື່ອງນ້ອຍ Above It All ອ້າຍອະນິໄຊ ແກ້ວລາ. ບໍ່ມີເອຟເຟັກຫຍັງເລີຍເນາະ. ງົບໜ້ອຍ ເອົາສ່ຳນີ້ແຫຼະ. ເອີ ງົບໜ້ອຍເນາະ. ລາຍການຂອງເຮົາຈະເປັນລາຍການທີ່ໃຫ້ຄວາມຮູ້ຂັ້ນພື້ນຖານສຳລັບໜ້າໃໝ່ທີ່ສົນໃຈ ແລະ ບໍ່ຮູ້ວ່າຈະເລີ່ມຕົ້ນແນວໃດ ແລະ ທີ່ສຳຄັນສຳລັບນ້ອງໆທີ່ຢາກເຮັດຮູບເງົາແຕ່ບໍ່ມີເງິນນະເນາະ, ບໍ່ມີເງິນກໍເຮັດໄດ້. ເຊິ່ງລາຍການຂອງເຮົາຈະຄາເວີພື້ນຖານການສ້າງຮູບເງົາຕັ້ງແຕ່ຕົ້ນຈົນຈົບເລີຍເນາະ, ກໍຄືຕິດຕາມພວກເຮົາໄປເລື້ອຍໆ. ປະເດີມຕອນທຳອິດກັບຫົວຂໍ້ທີ່ວ່າ 10 ຂໍ້ທີ່ບໍ່ຄວນເຮັດສຳລັບນັກສ້າງຮູບເງົາມືໃໝ່. ກໍແມ່ນ 10 ຂໍ້ຜິດພາດທີ່ເຮົາເຄີຍເຮັດມາແລ້ວເນາະ. ແລະ ຂໍ້ທີໜຶ່ງທີ່ບໍ່ຄວນເຮັດ, ບ້າອຸປະກອນ. ຫຼາຍໆຄົນມັກຈະມີຄວາມເຂົ້າໃຈຜິດວ່າ ການຈະເຮັດຮູບເງົາດີໆນັ້ນ ຈະຕ້ອງໃຊ້ອຸປະກອນແບບອະລັງການ, ບໍ່ວ່າຈະເປັນດອລລີ້, ສະເຕດີແຄມ, DJI Ronin ນະ, ໂດຣນບິນ. ແຕ່ນັ້ນຄືຄວາມເຂົ້າໃຈຜິດ. ການຈະເຮັດຮູບເງົາດີໆນັ້ນ ແມ່ນຂຶ້ນຢູ່ກັບການນຳໃຊ້ອຸປະກອນບວກເຕັກນິກໃຫ້ເໝາະສົມກັບການເລົ່າເລື່ອງ. ຢ່າໃຫ້ອຸປະກອນສຳຄັນກວ່າເນື້ອເລື່ອງ. ເຮົາບໍ່ຈຳເປັນຕ້ອງມີກ້ອງລາຄາແພງໆ, ເຮົາກໍສາມາດສ້າງຮູບເງົາໄດ້. ພິມເບິ່ງກໍໄດ້ MV ຢາກມີເວລາພຽງພໍຂອງເທມໂປກາຍ ຖ່າຍທຳມິວສິກວິດີໂອໂດຍໃຊ້ໂທລະສັບ. ຂາຍຂອງແລ້ວລະເນາະ. ເຈົ້າ. ໂອເຄ ຂໍ້ທີສອງ ຄືການບໍ່ວາງແຜນກ່ອນການຖ່າຍທຳ. ອັນນີ້ເປັນຄວາມເຂົ້າໃຈຜິດຂອງນັກສ້າງຮູບເງົາໜ້າໃໝ່ຫຼາຍໆຄົນ ທີ່ຄິດວ່າຄວາມມ່ວນຂອງການຖ່າຍທຳຮູບເງົາມັນຢູ່ທີ່ການແອັກຊັນ ຄັດ ແອັກຊັນ ຄັດ ຈອບແຕ່ຊິອອກໄປຖ່າຍທຳ ແອັກຊັນ ຄັດ ແອັກຊັນ ຄັດ. ອ້າວ ແກ້ວ ເດັກນ້ອຍຍາມໃດຊິມາ? ມື້ອື່ນ. ໃຫ້ເດັກນ້ອຍມາເຂົ້າສາກມື້ນີ້ ແລ້ວນັດມື້ອື່ນນີ້ນະ, ມື້ນີ້ຊິເຮັດຈັ່ງໃດ? ມື້ນີ້ ແປັບໜຶ່ງນະ. ເຈົ້າສະແດງເປັນເດັກນ້ອຍໃຫ້ຂ້ອຍແດ່. ສະແດງເປັນຫຍັງ? ເດັກນ້ອຍ. ຂ້ອຍຫວາ? ບໍ່ໄດ້ ບໍ່ໄດ້ ຂ້ອຍບໍ່ເຄີຍສະແດງ. ບໍ່ໄດ້ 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 ບໍ່ໄດ້. ສົມຈັນ ພ້ອມນະ ສົມຈັນເນາະ. ແອັກຊັນ. ເອົາເດັກນ້ອຍກວ່າຫັ້ນອີກດູ ເດັກນ້ອຍກວ່າຫັ້ນອີກດູ ເອົາເດັກນ້ອຍກວ່າຫັ້ນອີກຈັກ 2 ປີນະ. ອຸ້ຍ ໃຫ້ມັນເດັກນ້ອຍກວ່າຫັ້ນອີກນະ. ເຮັດບໍ່ໄດ້. ອີກຢ່າງໜຶ່ງທີ່ເກີດຂຶ້ນຫຼາຍໆເທື່ອກໍຄືການລືມອຸປະກອນ. ຕ້ອງມີການກຽມເຄື່ອງໃຫ້ພ້ອມກ່ອນມື້ຊິໄປຖ່າຍທຳເນາະ, ບໍ່ແມ່ນຮອດມື້ຖ່າຍທຳແລ້ວຄ່ອຍໄປກຽມໄປຊອກເອົາ. ເຮັດພຣີໂປຣດັກຊັນໃຫ້ດີໆ ເພື່ອບໍ່ໃຫ້ເສຍເງິນເສຍເວລາ. ສາມ out of focus ຫຼືວ່າຖ່າຍພາບມົວຫັ້ນແຫຼະເນາະ, ແປເປັນລາວຄັກໆນີ້. ມັກຈະພົບບັນຫານີ້ ໂດຍສະເພາະແມ່ນກ້ອງ DSLR ເພາະວ່າເປີດຮູຮັບແສງກວ້າງເກີນໄປ. ແມ່ນຫຍັງ ຮູຮັບແສງ? ໂອ້ ເປີດ F. ໃນກ້ອງມັນຂຽນຕົວ F ຫັ້ນແມ່ນບໍ່? ແມ່ນເນາະ. ເປີດຮູຮັບແສງຫຼາຍໆ ເວລານັກສະແດງເຮົາເນັ່ງໄປເນັ່ງມາ ມັນຈະຫຼຸດໂຟກັສງ່າຍ. ອີກອັນໜຶ່ງ ບໍ່ມີຄົນໂຟໂລໂຟກັສ ແມ່ນຜູ້ທີ່ຊ່ອຍບິດປັບໂຟກັສນີ້ແຫຼະ. ຕາກ້ອງເພິ່ນກະຖ່າຍໄປ ໂຟໂລໂຟກັສເພິ່ນກະບິດໄປ. ມັນບໍ່ໄດ້ອໍໂຕ້ຄືກ້ອງເຮົາບໍ? ບໍ່ ບໍ່ ບໍ່. ນະ ການຖ່າຍຮູບເງົາແທ້ໆນີ້ບໍ່ໄດ້ຕັ້ງອໍໂຕ້ເນາະ ສຳລັບໂຟກັສເນາະ. ແລະ ຕໍ່ມາ ຄົນທີ່ວ່າເລີ່ມຕົ້ນໃໝ່ນີ້ກະຊິມັກເບິ່ງຈໍພາບນ້ອຍໆທີ່ຢູ່ຫຼັງກ້ອງ DSLR. ເຮົາເບິ່ງຢູ່ຈໍນ້ອຍໆ ບັດເອົາໄປລົງຄອມ ມາເບິ່ງຈໍໃຫຍ່ປຸບ ໂອ້ ມົວໝົດເລີຍ. ແນ່ ສິ່ງທີ່ເວົ້າມານີ້ອາດຈະງົງ, ບາງຄົນອາດຊິບໍ່ເຂົ້າໃຈວ່າ F ແມ່ນຫຍັງ, ຮູຮັບແສງແມ່ນຫຍັງ, ໂຟໂລໂຟກັສແມ່ນຫຍັງເນາະ. ເຮົາສາມາດຕິດຕາມໄດ້ເນາະ, ລົງເລິກເລີຍໃນຕອນຕໍ່ໆໄປ. ສີ່ເນາະ ກໍຄືການທີ່ບໍ່ຮູ້ຈັກກົດ 180 ອົງສາ. ມັນບໍ່ແມ່ນກ່ຽວກັບຄວາມຮ້ອນ, ມັນແມ່ນມຸມ 180 ອົງສາ ຫຼືວ່າມຸມທີ່ມັນເປັນເສັ້ນຊື່ແຫຼະເນາະ. ແຕ່ວ່າທີ່ອະທິບາຍແບບງ່າຍໆທີ່ສຸດກໍຄື ເວລາເຮົາຖ່າຍຊັອດໃດໜຶ່ງທີ່ເຫັນຕົວລະຄອນສອງຄົນ, ຜູ້ທີ່ຢູ່ເບື້ອງຊ້າຍຂອງຈໍກໍຈະຕ້ອງຢູ່ເບື້ອງຊ້າຍຂອງຈໍ. ເຈົ້າ. ຜູ້ທີ່ຢູ່ເບື້ອງຂວາຂອງຈໍກໍຈະຕ້ອງຢູ່ເບື້ອງຂວາຂອງຈໍ. ບໍ່ວ່າກ້ອງເຮົາຈະປ່ຽນໄປໂຄລສອັບ ຫຼືວ່າມີດຽມຊັອດ ປ່ຽນຂະໜາດໃກ້ໄກ, ຕົວລະຄອນນັ້ນໆຈະຕ້ອງຢູ່ເບື້ອງນັ້ນຂອງຈໍຕະຫຼອດເວລາ. ເຈົ້າ. ເນາະ ຫຼາຍໆຄົນທີ່ເລີ່ມຕົ້ນບໍ່ຮູ້ຈັກກົດນີ້, ເຊິ່ງວ່າເປັນກົດພື້ນຖານທີ່ນັກສ້າງຮູບເງົາສາກົນທົ່ວໂລກຮັບຮູ້, ຕ້ອງໄດ້ນຳໃຊ້ຮ່ວມກັນເນາະ, ເພາະບໍ່ຊັ້ນຊິເຮັດໃຫ້ຄົນເບິ່ງເກີດການງົງເກີດຂຶ້ນວ່າ ອ້າວ ເມື່ອກີ້ຜູ້ນີ້ຢືນຢູ່ນີ້ ກະດຽວວ່າຜູ້ນີ້ລາວເປັນໂຈນ, ຜູ້ນີ້ລາວເປັນພະເອກ ແລ້ວມັນສັບບ່ອນກັນ, ມີການງົງເກີດຂຶ້ນ. ເຈົ້າ. ມາ ຂໍ້ຫ້າ. ເລືອກນັກສະແດງທີ່ບໍ່ເໝາະສົມ. ຫຼາຍຄົນມັກນຳໃຊ້ໝູ່ຂອງຕົວເອງສະແດງໃນບົດຜູ້ເຖົ້າ, ເປັນພໍ່, ເປັນແມ່. ບາງຄົນເນາະ ໜຸ່ມກວ່າລູກອີກ. ຄົນເບິ່ງກໍບໍ່ເຊື່ອ, ຕັ້ງໃຈວ່າຈະໃຫ້ມັນດຣາມາ, ມັນເສົ້າ, ແຕ່ສຸດທ້າຍກັບມາເປັນ ອຸ້ຍ ຕະຫຼົກເວີຍ. ແລະ ອີກຢ່າງໜຶ່ງມັນກໍເປັນການຝຶກຝົນຕົວເຮົາເອງໄດ໋. ແມ່ນ. ເມື່ອເວລາທີ່ວ່າເຮົາເຮັດວຽກກັບຄົນທີ່ເຮົາບໍ່ຮູ້ຈັກ. ຈື່ໄວ້ວ່າການເລືອກນັກສະແດງທີ່ເໝາະສົມ ມັນຈະເຮັດໃຫ້ຮູບເງົາຂອງເຮົາອອກມາດີ. ສາວໆ ອ້າຍຢາກໄດ້ແບບຮຽບຮ້ອຍ ຮຽບຮ້ອຍ ແຕ່ວ່າແຝງໄວ້ດ້ວຍຄວາມອັນເປັນແມ່ເສືອຮ້າຍ. ເຂົ້າໃຈເນາະ ເຂົ້າໃຈເນາະ. ໂອເຄ ພ້ອມ ແອັກຊັນ. ເອົາ ອີກ ເຊັກ ເຊັກ ເຊັກຊີ ເຊັກຊີ. ໂອ້ ໃຜເລືອກນັກສະແດງໃຫ້ກູເນາະ. ເອົາຊິ ຄາວາອິ ຄາວາອິ. ເອ ແລ້ວມາເຖິງຂໍ້ຜິດພາດຂໍ້ທີຫົກ ຖ່າຍທຳເຟຣມພາບທີ່ບໍ່ເໝາະສົມ. ຫຼັກການການຖ່າຍຮູບມັນກໍຈະມີເບສິກການເຟຣມພາບແບບ rule of third ຫຼືວ່າກົດສາມສ່ວນ. ສັງເກດເວລາເຮົາຖ່າຍກ້ອງ DSLR ມັນຈະມີໂໝດເປີດໄປແລ້ວເຫັນເປັນຂີດສີ່ຫຼ່ຽມ. ສ່ວນໃຫຍ່ເຮົາຈະວາງເຟຣມໃຫ້ຕົວລະຄອນຢູ່ໃນຈຸດຕັດ. ຖາມວ່າມັນມີຜິດມີຖືກບໍ່? ການວາງເຟຣມພາບນີ້ບໍ່ມີຜິດມີຖືກເນາະ, ແຕ່ວ່າມັນເປັນພາສາສາກົນທີ່ເພິ່ນບອກກັນວ່າ ແບບນີ້ ພາບແບບນີ້ມັນງາມແລ້ວ. ຂໍ້ຜິດພາດທີ່ຫຼາຍໆຄົນມັກເຮັດກໍຄືເຮັດພາບ flat composition. flat ແປບໆ ແປບໆ ບໍ່ແມ່ນ flat light ອັນນີ້ເນາະ. flat ທີ່ແປວ່າແປ ກໍຄືການເຮົາເຫັນແຕ່ຕົວລະຄອນແລ້ວກໍຝາລ້ວນໆບໍ. ຜູ້ກຳກັບ ຫຼືວ່າຕາກ້ອງຕ້ອງຊ່ອຍກັນເຮັດຈັ່ງໃດໃຫ້ພາບຕົວນີ້ອອກມາໜ້າສົນໃຈ ແລະ ຊ່ອຍເລົ່າເລື່ອງເນາະ. ຕາກ້ອງດີແທ້ລອງເໜັງເບິ່ງ ລອງຫຍັບກ້ອງເບິ່ງດູ ເພື່ອໃຫ້ມັນມີຄວາມເລິກຄວາມຕື້ນອອກມາ. ຢ່າວາງເຟຣມພາບທີ່ບໍ່ເໝາະສົມ. ຂອບໃຈທີ່ຢ້ຳ. ເຈັດ ດິຈິຕອລສູງ. ດິຈິຕອລສູງກໍຄືການນຳພາບມາຂະຫຍາຍຢູ່ໃນຄອມ. ເນື່ອງຈາກວ່າອອກຖ່າຍທຳແລ້ວຖ່າຍພາບມາບໍ່ຄົບ, ຄືບາງທີເຮົາຖ່າຍສອງຄົນກຳລັງລົມກັນຢູ່, ແຕ່ເວລາໄປຕັດຕໍ່ ເຮົາຢາກຈະໄດ້ພາບທີ່ໃກ້ເຂົ້າ ເພື່ອຈະເນັ້ນເອົາໜ້າຂອງຕົວລະຄອນຂອງເຮົາ, ແຕ່ຊ້ຳພັດລືມຖ່າຍມາ, ເຮັດຈັ່ງໃດ? ໃຊ້ຄອມຊູມເອົາ. ແຕ່ນັ້ນຄືຂໍ້ຜິດພາດທີ່ບໍ່ຄວນເຮັດເລີຍ. ພາບມັນແຕກໆ ແມ່ນບໍ່? ຄືເວລາເຮົາຊູມພາບເນາະ. ແມ່ນເນາະ, ແລ້ວກໍຈະເຮັດໃຫ້ຄົນຮູ້ເລີຍວ່າ ແນ່ ມືໃໝ່ແມ່ນບໍ່? ຖ່າຍມາບໍ່ຄົບແມ່ນບໍ່? ມາສູ່ຂໍ້ຜິດພາດຂໍ້ທີແປດ ກ້ອງສັ່ນ. ຫຼາຍໆຄົນຈະໃຊ້ກ້ອງ DSLR ຖ່າຍ, ເຊິ່ງກ້ອງ DSLR ມັນຈະມີຂະໜາດນ້ອຍເນາະ, ເຮັດໃຫ້ເວລາເຮົາຈັບແລ້ວ ການເໜັງໜ້ອຍໜຶ່ງນີ້ ມັນກໍມີການສັ່ນຂອງພາບເກີດຂຶ້ນຫຼາຍ. ຖ້າເວລາເຮົາເບິ່ງຢູ່ຈໍນ້ອຍໆຢູ່ຫຼັງກ້ອງນີ້ ມັນບໍ່ເປັນຫຍັງດອກ. ແຕ່ບັດເຮົາເວລາໄປສາຍຢູ່ຈໍໃຫຍ່ໆ ເໜັງໜ້ອຍໜຶ່ງນີ້ມັນເຫັນໂລດວ່າມັນສັ່ນ. ເຈົ້າ. ເພາະສະນັ້ນບໍ່ຈຳເປັນຕ້ອງເອົາກ້ອງໃສ່ຂາຕັ້ງກ້ອງໄວ້ໂລດ. ເວລາກອງຖ່າຍມືອາຊີບຖ່າຍໃຊ້ກ້ອງ DSLR ເຮົາຈັ່ງມີເອີ້ນວ່າ camera rig ເຊັດກ້ອງທີ່ເອົາມາໃສ່ໃຫ້ກ້ອງມັນແໜ້ນມັນໜັກຂຶ້ນ ເພື່ອຈັບອຸປະກອນຕ່າງໆໄດ້ເພີ່ມ ແລະ ສຳຄັນມັນເພີ່ມນ້ຳໜັກຂອງກ້ອງ ເຮັດໃຫ້ເວລາເຮົາເໜັງ ຫຼືວ່າເຮົາຈັບນີ້ ມັນທ່ຽງ. ອຸປະກອນພວກນີ້ລາຄາແພງເນາະ, ເພາະສະນັ້ນນ້ອງໆທີ່ບໍ່ມີອຸປະກອນພວກນີ້ ໃຫ້ຕິດຕັ້ງຂາກ້ອງໂລດ, ໄປຊື້ຂາກ້ອງມາລາຄາບໍ່ແພງຫຼາຍເນາະ, ແສນສອງແສນກໍມີ. ແມ່ນ. ການໃຊ້ handheld ກໍມີຄວາມເໝາະສົມຂອງມັນຢູ່ເວລາທີ່ໃຊ້. ເຊັ່ນ ສາກແອັກຊັນ. ການສາກແອັກຊັນມັນທຸກຢ່າງມັນຕ້ອງໄວເບິດ ເພື່ອມາສ້າງອາລົມຮ່ວມຂອງຕົວລະຄອນ ເພື່ອເຮັດໃຫ້ຄົນເບິ່ງຄືວ່າຢູ່ໃນເຫດການນັ້ນໆນຳ. ຄັນບໍ່ຈຳເປັນກະບໍ່ handheld. ຂໍ້ທີເກົ້າ ຕັ້ງຄ່າແສງຜິດ. ມືໃໝ່ຫຼາຍຄົນນີ້ ເບິ່ງຢູ່ໃນຈໍມໍນິເຕີຂອງກ້ອງນີ້ ໂອ້ ແຈ້ງລະ ງາມລະ ໂອ້ ໜ້າໃສ ໂອ້ ແສງພໍດີ. ແຕ່ຍາມເອົາໄປລົງຄອມ ໂອ້ ເປັນຫຍັງມັນຄືມືດແທ້? ບາງທີ ໂອ້ຍ ເປັນຫຍັງມັນຄືແຈ້ງໂພດ? ສາເຫດມາຈາກການຕັ້ງຄ່າແສງທີ່ຜິດ. ບາງຄົນອາດຈະຕັ້ງຄ່າແສງທີ່ສູງເກີນໄປ ທີ່ເຮົາຈະມັກເອີ້ນວ່າໂອເວີ. ສັບກອງຖ່າຍເຂົາເຈົ້າເອີ້ນວ່າເບີນ. ເບີນ. ມັນຈົນບໍ່ເຫັນລາຍລະອຽດຫຍັງເລີຍເນາະ, ມັນຂາວໆໄປເລີຍ. ແມ່ນ. ຫຼືບາງຄົນຕັ້ງຄ່າຜິດ ມືດໂພດ ຫຼືອັນເດີ ມືດໆ ບໍ່ເຫັນ ເຫັນແຕ່ແຂ້ວ. ມາສູ່ຂໍ້ສຸດທ້າຍ ຂໍ້ທີ 10 ຂໍ້ທີ 10 ສຽງໂຫຼໆ. ໂຫຼໆ ໂທລະສັບ. ບໍ່ແມ່ນໂຫຼໆນັ້ນ ສຽງແບບຕາຍໆຫັ້ນນະ. ໂອ້ ໂອ້ ສຽງຕາຍໆ ໂອ້ ໂອເຄ. ສົນແຕ່ວ່າຈັ່ງໃດຖ່າຍຊິຮູບງາມ ຈົນບໍ່ສົນເລື່ອງການບັນທຶກສຽງ. ເຈົ້າ. ການຖ່າຍທຳຮູບເງົາແບບມືອາຊີບ ເຂົາເຈົ້າຈະຕ້ອງມີການບັນທຶກສຽງໂດຍໃຊ້ ເຂົາເອີ້ນວ່າ double system ຫຼືວ່າການບັນທຶກສຽງແຍກອອກຈາກກ້ອງ. ຫຼາຍໆຄົນຄິດວ່າ ເອົ້າ ກ້ອງມັນກໍອັດສຽງໄດ້ແລ້ວເດ້ ຊິໄປບັນທຶກສຽງແຍກເຮັດຫຍັງ? ມັນບໍ່ຄືກັນເນາະ. ເຈົ້າ. ເວລາກ້ອງຢູ່ໄກຈາກນັກສະແດງ ສຽງມັນກໍຈະໄກ ມັນກໍຈະກ້ອງ. ລຳໂພງຂອງກ້ອງມັນຈະຈັບເອົາ noise ຫຼືວ່າສຽງລົບກວນຕ່າງໆເຂົ້າມາເບິດ ເຮັດໃຫ້ຄົນເບິ່ງແລ້ວບໍ່ເຂົ້າໃຈເວົ້າຫຍັງກັນຢູ່ ອູ້ ມັນເຮັດໃຫ້ຄົນເບິ່ງນີ້ຫຼຸດອອກມາຈາກຮູບເງົາຂອງເຮົາເນາະ ເຮັດໃຫ້ຄົນຕັ້ງຄຳຖາມ ເປັນຫຍັງ ເປັນຫຍັງຊີ້ນະ. ບາງເທື່ອສຽງດີແຕ່ພາບບໍ່ງາມ ຄົນກໍຍັງບໍ່ຮູ້ສຶກສະດຸດ. ສິ່ງທີ່ເຮົາໃຊ້ຕອນນີ້ຢູ່ແມ່ນເຮົາໃຊ້ wireless mic ເນາະ ແລ້ວບັນທຶກສຽງແຍກ ຫຼືວ່າເຮົາຈະມີເປັນ boom mic ເນາະ ທີ່ວ່າກອງຖ່າຍໃຊ້. ນ້ອງໆທີ່ບໍ່ມີເງິນໃນການເຊົ່າ ຫຼືມາໃຊ້ອຸປະກອນພວກນີ້ ອະນາຄົດເຮົາຈະມີເຕັກນິກການນຳໃຊ້ໂທລະສັບສະມາດໂຟນເຮົາທີ່ສາມາດບັນທຶກສຽງໄດ້ຄືກັນ ຄຸນນະພາບດີຄືກັນ. ຕິດຕາມຕອນຕໍ່ໄປເນາະ. ຕອນຕໍ່ໄປແມ່ນຫຍັງແກ້ວ? ຕອນຕໍ່ໄປນີ້ຊື່ຕອນວ່າ ມາເລີ່ມສ້າງຮູບເງົາກັນເຖາະ. ຕົວຢາກຫຼາຍເນາະ. ກິນຢາຢູ່ຫວາ? ກິນແລ້ວ ກິນແລ້ວ. ເຮົາຈະມາເວົ້າກ່ຽວກັບຂັ້ນຕອນການສ້າງຮູບເງົາກັນຕັ້ງແຕ່ທຳອິດເລີຍເນາະ ເອົາກັນຢ່າງລະອຽດກັນເລີຍ. ຕອນໜ້າເຮົາຈະມາເບິ່ງພາບລວມທັງໝົດນຳກັນ. ເຈົ້າ ຢ່າລືມກົດໄລ ກົດແຊ ກົດ follow ແລ້ວກໍ subscribe ກັນແດ່ນະ. ສຳລັບມື້ນີ້ ແກ້ວຄຸງ ພ້ອມກັບ ອະນິໄຊ ແກ້ວລາ ຕ້ອງກ່າວຄຳວ່າ ສະບາຍດີ. ເຈົ້າຄິດວ່າເຈົ້າສົມກັບຂ້ອຍບໍ່? ເຖິງອ້າຍສົມຈັນຊິບໍ່ໃຫ້ນ້ອງກັບ. ອັນຕໍ່ມາ ນີ້ ບໍ່ມີ ຈູມຸລຸຕຸ ຈໍມໍນິເຕີ. ໂອເຄ ມາ.